ແລະ ໃນກາດຕົວແທນນີ້ ຄັນຖ້າເຂົາເຈົ້າໃສ່ຮູບ ມັນກໍຈະສະແດງຮູບຂຶ້ນມາເນາະ. ມັນຈະມີຊື່ຕົວແທນ ແລ້ວກໍມີເບີໂທເຂົາເຈົ້າ ແລ້ວກໍລະດັບເຂົາເຈົ້າ ປັດຈຸບັນນີ້ຍອດຂາຍເທົ່າໃດ, ຊຳລະແລ້ວເທົ່າໃດ, ຄ້າງຊຳລະເທົ່າໃດ, ເຮົາສາມາດເບິ່ງໄດ້. ເວລາຈິ້ມເຂົ້າໄປ ມັນກໍຈະສະແດງໜ້າຕ່າງລາຍລະອຽດຕົວແທນຄົນນັ້ນວ່າ ມີຮູບເປັນແນວໃດ, ຕອນນີ້ສ່ວນຫຼຸດຕົວແທນໄດ້ເທົ່າໃດຢູ່, ລະດັບຕົວແທນເທົ່າໃດ, ເຄຣດິດທີ່ຕົວແທນຄົນນີ້ສາມາດຕິດໜີ້ໄດ້ເທົ່າໃດເນາະ, ແລ້ວກໍເຂົາເຈົ້າສ້າງອໍເດີໄດ້ເທົ່າໃດແລ້ວ, ອາດຈະເປັນມື້ນີ້ ເດືອນນີ້ ສາມາດສະຫຼຸບຢູ່ບ່ອນນີ້ໄດ້, ເຂົາເຈົ້າຈ່າຍແລ້ວເທົ່າໃດ, ຍັງຄ້າງເທົ່າໃດ, ສາມາດເບິ່ງຢູ່ໃນນີ້. ແລ້ວກໍເຮົາສາມາດກຳນົດເຄຣດິດເຂົາເຈົ້າເປັນສະເພາະບຸກຄົນໄດ້. ສົມມຸດວ່າເຮົາມີຕົວແທນຄົນນີ້ທີ່ເຮົາຮູ້ຈັກ ຫຼືວ່າເຂົາເຈົ້າເຄີຍຂາຍເຄື່ອງກັບເຮົາມາກ່ອນແລ້ວ, ເຂົາເຈົ້າຫາກໍມາສະໝັກໃໝ່ ແລ້ວເຮົາຕ້ອງການໃຫ້ເຄຣດິດເຂົາເຈົ້າສູງ, ກະສາມາດກຳນົດໄດ້ນີ້ ປະມານນີ້. ໂຕນີ້ກໍຄືເປັນກຳນົດສະເພາະບຸກຄົນນີ້ເນາະ, ເຂົາເຈົ້າສາມາດຕິດໜີ້ໄດ້ເທົ່າໃດ 5 ລ້ານບໍ? ຄັນຖ້າເຮົາບໍ່ໃສ່ ມັນຈະໃສ່ຄ່າກາງຕາມທີ່ເຮົາຕັ້ງຄ່າໄວ້, ແຕ່ວ່າຄັນຖ້າເຮົາໃສ່ແລ້ວ ໂຕນີ້ກະສາມາດກຳນົດໃຫ້ເຂົາເຈົ້າຕິດໜີ້ໄດ້ສະເພາະຄົນຄົນນີ້ຄົນດຽວ. ສົມມຸດວ່າໃສ່ 3 ລ້ານ, ຄົນນີ້ກໍສາມາດຕິດໜີ້ໄດ້ 3 ລ້ານ. ມັນກໍຈະຂຶ້ນມາບ່ອນນີ້ວ່າເພດານຕິດໜີ້ສາມາດຕິດໜີ້ໄດ້ 3 ລ້ານສຳລັບຕົວແທນຄົນນີ້. ແຕ່ວ່າຄັນຖ້າເຮົາໃສ່ຄຳວ່າໃສ່ຄ່າກາງຕາມລະດັບ, ຕົວແທນຄົນນີ້ກໍຈະສາມາດຕິດໜີ້ໄດ້ແບບຕົວແທນທົ່ວໄປເລີຍ ຕາມມາດຕະຖານທີ່ເຮົາຕັ້ງຄ່າໄວ້. ແລະ ລະດັບຕົວແທນ, ເຮົາສາມາດເລື່ອນລະດັບຕົວແທນແບບອັດຕະໂນມັດ ຫຼືວ່າມາກົດຢູ່ບ່ອນນີ້ໄດ້ເນາະ. ສົມມຸດວ່າເຮົາເລືອກບ່ອນນີ້, ຄົນຄົນນີ້ເຄີຍຂາຍເຄື່ອງກັບຂ້ອຍດົນແລ້ວ, ຂ້ອຍຢາກເລື່ອນລະດັບໃຫ້ລາວ, ໃຫ້ລາວມີສ່ວນຫຼຸດຫຼາຍຂຶ້ນ, ຂ້ອຍກໍສາມາດກຳນົດເອງໄດ້. ນີ້ກໍຈະເປັນລະດັບໂກ ແລ້ວກໍມີສ່ວນຫຼຸດທີ່ເພີ່ມຂຶ້ນ, ມີເພດານການຕິດໜີ້ທີ່ວ່າສູງຂຶ້ນ, ສາມາດກຳນົດເອງໄດ້. ແຕ່ວ່າຄັນຖ້າເຮົາໃສ່ອັດຕະໂນມັດ ກໍຖືວ່າມັນຈະເປັນໄປຕາມການຕັ້ງຄ່າທີ່ເຮົາຕັ້ງຄ່າໄວ້ຢູ່ທີ່ລະດັບຕົວແທນນັ້ນເລີຍ. ຢູ່ບ່ອນນີ້ຈະເປັນປະຫວັດການລະງັບ ຫຼືວ່າປະຫວັດທີ່ວ່າເຂົາເຈົ້າເຄີຍເຮັດຜິດກົດໃນການຕິດໜີ້ຫຼາຍເກີນໄປເນາະ ແລ້ວມັນຖືກລະງັບ, ມັນກໍຈະໂຊຂຶ້ນຢູ່ໃນນີ້ເປັນປະຫວັດເລີຍ. ຖ້າຕົວແທນຄົນນີ້ແບບຕິດໜີ້ຕະຫຼອດ ແລ້ວກໍບໍ່ຈ່າຍຕາມກຳນົດຫັ້ນນະ, ມັນກໍຈະໂຊຢູ່ບ່ອນນີ້, ເຮົາສາມາດລົບຕົວແທນຄົນນີ້ກໍໄດ້. ຄັນຖ້າເຂົາເຈົ້າບໍ່ຈ່າຍເງິນເຮົາດົນ, ເຮົາບໍ່ຢາກໃຫ້ເຂົາເຈົ້າຂາຍເຄື່ອງນຳແລ້ວ, ສາມາດລຶບໄດ້.